ໃນອາທິດທີ່ຜ່ານມາ, ທີ່ສວນບັນດາເຜົ່າ ບ້ານດ່ານຈີ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ຈັດກິດຈະກຳສະເຫຼີມສະຫຼອງວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ. ເພື່ອເປັນການປະກອບສ່ວນພື້ນທີ່ສີຂຽວ ແລະ ເປັນການປູກຈິດສຳນຶກໃຫ້ກັບເດັກນ້ອຍ ໃຫ້ປົກປັກຮັກສາທຳມະຊາດຫຼາຍຂຶ້ນ, ສວນບັນດາເຜົ່າໄດ້ຈັດກິດຈະກຳສະເຫຼີມສະຫຼອງວັນເດັກນ້ອຍສາກົນຄົບຮອບ 101 ປີ ແລະ ວັນປູກຕົ້ນໄມ້ແຫ່ງຊາດຄົບຮອບ 45 ປີ ໃຫ້ເປັນຂະບວນຟົດຟື້ນ. ເຊິ່ງແຕ່ລະປີ ສວນບັນດາເຜົ່າໄດ້ມີການຈັດກິດຈະກຳເປັນປະຈຳ, ເຊິ່ງໃນປີນີ້ກໍເຊັ່ນດຽວກັນ, ເນື່ອງຈາກເຫັນໄດ້ເຖິງຄວາມໝາຍຄວາມສຳຄັນ ແລະ ປະໂຫຍດອັນໃຫຍ່ຫຼວງຂອງປ່າໄມ້ ທີ່ຕິດພັນກັບຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າ, ອີກທັງເປັນບ່ອນຢູ່ອາໄສຂອງສັດປ່ານານາຊະນິດ. ໃນປີນີ້, ກິດຈະກຳວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດທີ່ສວນບັນດາເຜົ່າ ແມ່ນມີທັງການປູກຕົ້ນໄມ້, ປ່ອຍປາ, ກິດຈະກຳການສະແດງຈາກນ້ອງໆນັກຮຽນ ແລະ ການແຈກຢາຍອຸປະກອນການສຶກສາ, ເຂົ້າໜົມ ແລະ ອາຫານໃຫ້ກັບນ້ອງໆທີ່ເຂົ້າຮ່ວມກິດຈະກຳ. ເຮົາຈະມີການປູກຕົ້ນໄມ້ ຖືວ່າພວກເຮົາຈະໄດ້ລະດົມແນວຄິດເນາະ ແລ້ວກະລະດົມໃຫ້ສູ່ເດັກນ້ອຍ ບັນດາໂຮງຮຽນຕ່າງໆທີ່ຢູ່ໃກ້ຄຽງກັບສວນບັນດາເຜົ່າເຮົານີ້ ຖືວ່າເຂົາເຈົ້າໄດ້ມາແລ້ວໃຫ້ຮູ້ຈັກຮັກທຳມະຊາດເນາະ ໃຫ້ເຂົາເຈົ້າຮຽນຮັກສາຕົ້ນໄມ້, ປູກຕົ້ນໄມ້, ຮັກສາຕົ້ນໄມ້, ຮັກສາຄວາມຂຽວ. ໂລກເຮົາຈຳເປັນຕ້ອງໄດ້ມີເນາະ ຕົ້ນໄມ້ຫຼາຍໆ ເພື່ອເຮັດໃຫ້ສະພາບອາກາດໃຫ້ມັນດີ. ສະນັ້ນ ໄດ້ຟັງເຂົາເຈົ້າ ແນວຄິດເຂົາເຈົ້າ ໃຫ້ເຂົາເຈົ້າຮັກທຳມະຊາດ, ຮັກຕົ້ນໄມ້, ຮັກສີຂຽວ. ພ້ອມນັ້ນພວກເຮົາກໍຍັງເນາະ ເປັນສະເຫຼີມສະຫຼອງວັນເດັກນ້ອຍສາກົນນີ້ ກໍຖືວ່າພວກເຮົາກໍໄດ້ພາເຂົາເຈົ້າຫຼິ້ນເກມຕ່າງໆ ໃຫ້ເຂົາເຈົ້າມາສະຫຼອງວັນໂດຍທີ່ການມີສິລະປະວັນນະຄະດີ ກໍຊວນເຮັດວັນສິລະປະວັນນະຄະດີ ເບິ່ງສິລະປະວັນນະຄະດີ, ມີງານເດີນແບບຂອງເດັກນ້ອຍ, ມີງານຟ້ອນຂອງເດັກນ້ອຍ, ພ້ອມນັ້ນກໍມີງານເດີນແບບຂອງນາງງາມ ມິສມົ້ງວຽງຈັນ 2024 ແລະ 2025 ຖືວ່າບັນຍາກາດຄຶກຄື້ນພໍສົມຄວນ. ເຫັນມື້ນີ້ວ່າຄົນມາຢ່າງຫຼວງຫຼາຍ. ສະນັ້ນພວກເຮົາກໍໄດ້ ພ້ອມນັ້ນເຮົາກໍໄດ້ແຈກເນາະ ຂອງຂວັນ, ແຈກອາຫານ, ແຈກນ້ຳແຈກໃນໃຫ້ບັນດາລູກຫຼານຕ່າງໆ ແລ້ວກໍເຮັດໃຫ້ເຂົາເຈົ້ານະມີແນວເບີກບານມ່ວນຊື່ນເນາະ, ເຮັດໃຫ້ເຂົາເຈົ້າຮູ້ວ່າວັນເດັກນ້ອຍ ພວກເຮົາຄວນຈະໃຫ້ຄວາມສຳຄັນຂອງເດັກນ້ອຍ ໃຫ້ຮູ້ຈັກວ່າເດັກນ້ອຍຄືອະນາຄົດຂອງປະເທດຊາດໃນອະນາຄົດນະ. ໂອ້ ມາ ອັນນີ້ມາຄັ້ງທີສອງເນາະ ແຕ່ມາຫຼາຍປີນີ້ ມາຊຸດນີ້ກໍແຕກຕ່າງຫຼາຍ ແຕ່ວ່າເພິ່ນໄດ້ປັບປຸງຫຼາຍຢ່າງເຕີບແລ້ວນີ້ ກຳລັງພັດທະນາ. ແຕ່ວ່າກໍຢາກເຊີນຊວນພີ່ນ້ອງເຮົາ ຊາວລາວເນາະ ມາທ່ຽວສວນບັນດາເຜົ່າເນາະ ມັນມີຫຼາຍຊົນຊາດ ຈະໄດ້ໃຫ້ຮູ້ເພິ່ນເບິ່ງເນາະ ມາທ່ຽວສວນບັນດາເຜົ່າເນາະ. ແຕ່ກີ້ເປັນສວນພຶກສາເນາະ ແຕ່ວ່າມາທ່ຽວບັດນີ້ເພິ່ນປ່ຽນຊື່ໃໝ່ ກໍຖືວ່າແຕກຕ່າງ ແລະ ແປກຕາຫຼາຍຢ່າງເນາະ. ກໍຢາກເຊີນຊວນພໍ່ແມ່ປະຊາຊົນລາວເນາະ ຢູ່ ມັນກໍບໍ່ໄກຈາກຕົວເມືອງເນາະ ອັນນີ້ວ່າມາທ່ຽວ ກໍເຊີນຊວນພໍ່ແມ່ພີ່ນ້ອງຊາວນະຄອນຫຼວງເນາະ ວ່າມາທ່ຽວຊະ ມັນກໍສະດວກສະບາຍເດ້ ມາມັນໃກ້ໆເນາະ. ດຽວນີ້ກໍພັດທະນາໄປຫຼາຍເຕີບແລ້ວ ເພິ່ນກຳລັງສ້າງເຮັດໃໝ່ເນາະ. ທ່ານ ພູວົງ ຜາມີສີ ໄດ້ກ່າວວ່າ ໃນແຕ່ລະປີທີ່ສວນບັນດາເຜົ່າໄດ້ຈັດກິດຈະກຳເປັນປະຈຳ, ເຊິ່ງໃນປີນີ້ກໍເຊັ່ນດຽວກັນ, ເນື່ອງຈາກເຫັນໄດ້ເຖິງຄວາມສຳຄັນ ແລະ ຜົນປະໂຫຍດຢ່າງໃຫຍ່ຫຼວງຂອງປ່າໄມ້ທີ່ຕິດພັນກັບການດຳລົງຊີວິດຂອງປະຊາຊົນລາວບັນດາເຜົ່າ, ອີກທັງເປັນບ່ອນຢູ່ອາໄສຂອງສັດປ່ານານາຊະນິດ. ໂດຍໃນປີນີ້ ຈຶ່ງໄດ້ມີການຈັດກິດຈະກຳຢູ່ທີ່ສວນບັນດາເຜົ່າແຫ່ງນີ້ ມີທັງການປູກຕົ້ນໄມ້, ການປ່ອຍປາ, ກິດຈະກຳການສະແດງຈາກນ້ອງໆນັກຮຽນ, ໂດຍສະເພາະກໍແມ່ນການສະແດງເດີນແບບ, ຮ້ອງເພງ, ຟ້ອນປະກອບບົດເພງພື້ນເມືອງບັນດາເຜົ່າ, ໂດຍແນໃສ່ເພື່ອເປັນການສົ່ງເສີມຄວາມສາມາດຂອງນ້ອງໆເຍົາວະຊົນ, ໂດຍສະເພາະກໍແມ່ນລູກຫຼານຂອງພີ່ນ້ອງຊົນເຜົ່າມົ້ງ. ພ້ອມກັນນີ້ ໄດ້ມີການແຈກຢາຍອຸປະກອນການສຶກສາ, ເຂົ້າໜົມ, ອາຫານໃຫ້ແກ່ນ້ອງໆທີ່ມາຮ່ວມກິດຈະກຳຕື່ມອີກ.